ຮົາຈະມາບອກວິທີໃສ່ຟິມ ແກະຟິມອອກ ປະໄວ້ໂລດ. ໄລ່ອອກມາແບບຊີ້ເນາະ. ສ່ວນແບບນີ້ຕົວກ້ອງ ຕົວກ້ອງໃໝ່ໆ ຕົວກ້ອງ ແກະອອກມາ. ກໍລະນີໃສ່ຟິມ ເຮົາເອົາຟິມອອກມາ ມັນຊິເປັນແບບຊີ້ເນາະ. ແກະໄຂຝາກ້ອງອອກມາ ເຫັນລັກສະນະມີເດືອຍທາງໃນ ເຮົາຍູ້ເດືອຍຂຶ້ນ ຫຼືວ່າຊິງັດຈາກທາງນອກອອກກໍໄດ້ເນາະ. ບາດແລ້ວເອົາຟິມໃສ່ໃຫ້ເປັນລັກສະນະນີ້ເນາະ. ເອົາສົ້ນຟິມມາເກາະເຂົ້າ ແບບຍູ້ທາງເທິງລົງກ່ອນ ລັອກໄວ້ ດຶງສົ້ນຟິມມາເກາະໃສ່ພັກທີ່ຢູ່ທາງລຸ່ມນີ້ເນາະ ມັນມີພັກນ້ອຍໆຢູ່. ຫຼັງຈາກນັ້ນກໍບິດໄປເລີຍ. ຮູ້ສຶກວ່າບິດແລ້ວຕຶງແລ້ວ ອັດຝາກ້ອງ ບິດໄປເລີຍ ຈົນກວ່າມັນຈະຢຸດເອງ ແລະ ມັນຊິຂຶ້ນຕົວເລກຢູ່ນີ້ ຈະເປັນຕົວເລກນີ້ເນາະ. ແລະ ຖ້າເຮົາບິດຈ້ຳແລ້ວ ເວລາກົດຖ່າຍຈະໄດ້ຍິນສຽງເນາະ ໄດ້ຍິນສຽງຈັ່ງຊີ້ ແລະ ແປວ່າຖ່າຍຮູບສຳເລັດແລ້ວ ບິດໄປອີກບາດໜຶ່ງ ແລ້ວກົດຖ່າຍຮູບຕໍ່ໄປໄດ້ເລີຍເນາະ. ບິດໄປອີກຈົນກວ່າມັນຈະຕຶງ. ໂອເຄ ເຮົາຈະລອງໃສ່ເຄສແລ້ວຖ່າຍເນາະ. ໃສ່ເຄສ ໂອເຄ ບິດໄປຈົນຕຶງ ແລ້ວກົດຖ່າຍຮູບ ໄດ້ຍິນສຽງ ແລ້ວບາດນັ້ນກໍບິດອີກຈົນຈ້ຳ ແລ້ວກໍຖ່າຍຮູບຕໍ່ໄປໄດ້ເລີຍເນາະ. ເພາະວ່າທຸກໆການຖ່າຍຮູບແລ້ວ ເຮົາຈະຕ້ອງໄດ້ຫັນໃຫ້ມັນຈົນສຸດ ແລ້ວຈຶ່ງຖ່າຍ ຈະໄດ້ຍິນສຽງ. ແລ້ວເວລາເຮົາຖ່າຍຮູບ ມັນຈະມີຕົວເລກສະແດງວ່າເຮົາຖ່າຍໄດ້ຈັກຮູບແລ້ວ ຂຶ້ນໂຊຢູ່ໃນຮູນີ້ເນາະ. ໂອເຄ.